ະບາຍດີ. ມື້ນີ້ກະເປັນມື້ອອກພັນສາ ຈະຄ່ຳ 15 ຄ່ຳ ກໍພາຄອບຄົວມາຫຼິ້ນຢູ່ຮ້ານຕົ້ນຂາມ ກະກິນເຂົ້າອີ່ມແລ້ວ ກຳລັງຊິນອນພັກຜ່ອນ. ຕອນແລງກໍຊິໄປສຳຫຼວດເບິ່ງທາງລົງຫາດຊາຍຂ້າງຫຼັງນີ້. ຄັນລົງໄດ້ແລ້ວກໍຊິໄປຖ່າຍພາບເອົາທິວທັດມາໃຫ້ເບິ່ງ. ດຽວນີ້ກິນອີ່ມແຮງ ຂໍນອນກ່ອນ. 2000 years later. ດຽວນີ້ພວກເຮົາກໍມາຢູ່ຫາດ ອັນນີ້ແມ່ນຫາດຫຍັງ? ສາຍນ້ຳຮູ້ບໍ່ ຫາດຫຍັງລູກ? ບໍ່ຮູ້ ຫາດດອນຈັນນະ. ແຕ່ວ່າເຮົາເບິ່ງຢູ່ໃນອັນນ່າ ທຳມະຊາດມັນອ້ອມຮອບນີ້ກໍຖືວ່າງາມ ງາມຫຼາຍ. ໂດຍສະເພາະກໍຄືອັນນີ້ມັນຈະມີ ອັນນີ້ແມ່ນທີມຂຸດຫອຍອັນດັບໜຶ່ງເນາະ. ມີນ້ຳ ມັນຈະມີຕົວປາຢູ່ແດ່ໜ້ອຍໜຶ່ງ ແລ້ວເຮົາຫຼຽວຂຶ້ນໄປຫັ້ນ ມັນຈະເປັນຄືທະເລຊາຍຊາຮາຣາ ແຕ່ວ່າຊາຮາຣາກໍບໍ່ທັນເຄີຍໄປຈັກເທື່ອ ໄດ້ຍິນແຕ່ເຂົາເວົ້າ. ມັນຈະງາມ ງາມຫຼາຍ ແຕ່ເຮົາສາມາດຍ່າງອ້ອມຮອບ ເລາະໆໄປທາງນັ້ນກໍໄດ້ ຍ່າງໄປກໍໄດ້. ໄປແຊມ ສາຍນ້ຳ ມັນເໝັນຂີ້ຢູ່ ຂີ້ບໍ່? ເຮີ້ຍ ບໍ່ແມ່ນ ມັນຕ້ອງເໝັນ ຫອຍບໍ່? ຫອຍ ໂອ້ ຫອຍ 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 ຫອຍຕົກ ຫອຍ ຫອຍ ເດ້ ໄອ້ແຊມກໍໄດ້. ອ້າວ ໄອ້ເຈົ້າໄປລ້າງນ້ຳ ຫອຍ ອຸ້ຍ ສູເກືອບກູເດ. ພໍ່ຈະໄປໃສນີ້ພໍ່? ໄປໃສ? ເຮົາກຳລັງຊິຍ່າງໄປພຸ້ນເນາະ ໄປເບິ່ງຢູ່ພຸ້ນວ່ານ້ຳມັນຊິເລິກສ່ຳໃດນະ. ມາໄວໆ ມາໄວໆ ໄປ ໄປ ເກືອບເດ ຈົ່ງປະໄວ້ຄົນເກົ່າຊິ ແລ້ວປະໄວ້ ເອົາເກັບຂອງ ນີ້ໆ ເພິ່ນວາງຫອຍ ປະ ເພິ່ນວາງຫອຍແລ້ວ ປະຫັ້ນນະ. ຫອຍ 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 ໄດ້ບໍ່ ໄດ້ ໄດ້ບໍ່ ເບິ່ງບໍ່? ບັດນີ້ພວກເຮົາຊິພາກັນມາແຕ້ມຮູບຢູ່ຂີ້ຊາຍແຂ່ງກັນເນາະ. ມາ ຜູ້ໃດແດ່ຊິເປັນນັກແຕ້ມນະ? ມາ ເຂົ້າມາ ເຂົ້າມາ ມາ ມາ ເຂົ້າມາ ເຂົ້າມາ ມາ ເອີ ເຂົ້າມາ. ສາຍນ້ຳເດ ມາບໍ່ ແຕ້ມບໍ່? ເອີ ມາແຕ້ມຮູບຫວາ? ໂອ້ ເບິ່ງເຈົ້າຄືຊິເອົາລາງວັນທີໜຶ່ງເລີຍ. ເລັວໆ ເລັວໆ. ປ້າ ໄມ້ຍາວແທ້. ໂອເຄ ມາແຕ້ມ ມາແຕ້ມແຂ່ງກັນ. ຮູບຫຍັງກໍໄດ້ ຮູບຕາມໃຈ ຕາມໃຈເດີ ຕາມໃຈ ຕາມໃຈ. ຈັບ ຈັບ ຈັບ. ຈັງຫວະນີ້ ໜຶ່ງ ສອງ ສາມ. ແຕ້ມເພິ່ນ ແຕ້ມຮູບຫຍັງນີ້ເອື້ອຍ? ບໍ່ຮູ້ສັກທີ. ເອົາແຕ້ມຕົວນົກເນາະ ເບິ່ງຊົງ. ເຈົ້າແຕ້ມຫຍັງອ້າຍຜູ້ນີ້? ແຕ້ມໜ້າ. ອໍ ເຈົ້າເດແຕ້ມຫຍັງ? ບໍ່ບອກ. ເອີ ເອົາເບິ່ງໄປກ່ອນ. ຮູບຫຍັງຫວາ? ກັບຫົວໃຈ. ກໍຄືຊິແລ້ວເນາະ ມາພ້ອມມາກວດເບິ່ງຜົນງານນີ້ນະ. ເພື່ອວ່ານີ້ ອັນນີ້ບໍ່ແມ່ນເດີ. ໄປ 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 ໄປເບິ່ງພຸ້ນ. ລົມພັດລົມເພໃຫ້ສຸດໝາຍ ແມ່ນຫຍັງອັນນີ້? ນົກ. ໂອ້ ນົກ ນົກ ລອຍຕອມດອກ. ບໍ່ແລ້ວ ເພງລາວ ຜິດລິຂະສິດ. ນົກເອີຍນົກນ້ອຍ ເຈົ້າບິນລອຍມາຢູ່ກາງທະ ເຢີ ເຢີ ເຢີ. ນັ້ນສະຫງ່າງາມຫຼາຍ. ແລ້ວແຕ່ແນວຊິມາ. ແຊມແມ່ນຜູ້ໃດມື້ນີ້? ບໍ່ ໃຜເປັນແຊມ? ແຊມຫວາ? ເອົາເປັນນົກຍຸງກໍແລ້ວກັນເນາະ ນົກຍຸງເພາະມັນເປັນເອກະລັກດີ. ເງິນເຕັນນີ້ໄວ້ຂຶ້ນເທິງຈັ່ງຊິໃຫ້ກໍໄດ້.